ສະບາຍດີທຸກຄົນ, ມື້ນີ້ມາຕຳແຈ່ວ ຕຳໝາກພິກ ຕຳໃຫ້ມັນແຫຼກ. ຕໍ່ໄປໃສ່ແປ້ງນົວ ໃສ່ໄປເຄິ່ງບ່ວງ ນ້ຳຕານໜ້ອຍໜຶ່ງ ແລ້ວກະຕຳຕໍ່. ຕໍ່ໄປເປັນປາແດກ ບ່ວງແລກ ບ່ວງທີສອງ ບ່ວງທີສາມ ໃສ່ໄປສາມບ່ວງ. ໃສ່ປາແດກແລ້ວກະຂະລຸນໃຫ້ມັນເຂົ້າກັນ. ບໍ່ມີເຂົ້າເບື່ອ ແລ້ວກໍບໍ່ເປັນຫຍັງ ເພາະເຮົາຢາກ. ຕໍ່ໄປຕັກໃສ່ຖ້ວຍ. ຕັກໃກ້ຊິເບິດແລ້ວ ກຽມໄປກິນ. ຍ່າງລົງບັນໄດ ໄປເກັບໝາກຍຸ້ມ ໄປກັນເລີຍ. ມາສາມຄົນ ນ້າສາວກັບນ້ອງກັບຂ້ອຍ ໄປຮອດວັງແກ້ວກ່ອນ ເກັບເອົາໃບໝາກນາວ ໃບໝາກຍຸ້ມຈັກສາມສີ່ໜ່າ. ແລ້ວໆ ຕຽມກິນ ມີໝາກນາວ ໝາກຍຸ້ມ. ແຊບຫຼາຍ ແຊບຫຼາຍ. ກໍຈົບໄປອີກໜຶ່ງມື້ ບາຍບາຍ.